ຂໍສຳພາດເລີຍເນາະ. ຍັງ ບໍ່ຍັງ. ຄືເຮົານຳມາແຕ່ຫ້ວຍລາດ. ອໍ ອັນນີ້ເປັນຕົວແທນຈາກອັນທີ່ວໍຊິງຕັນ ມັນຈະມີ ໃຫ້ກັນ ຄົນດັງ ມື້ນີ້ກໍເອົາລົງເຂົ້າຢູ່ວຽງເນາະ. ທຸກຄົນເວົ້າຍາກ ເຂົາຈະຂາຍ. ມື້ໜຶ່ງນີ້ກິນເຂົ້າສາມມື້ເນາະ ເຊົ້າ ກາງ ແລງ. ມື້ໜຶ່ງຢູ່ທີ່ສາມມື້ ມັນແບ່ງອອກເປັນສາມມື້ເນາະ. ເອົານີ້ເລີຍເນາະ ເປັນຫຍັງຄືວ່າຊົງຜົມໂຕເທ່ເລີຍ. ອໍ ຊົງຜົມນີ້ເນາະ ອັນ ພໍດີວ່າຮ້ານເຂົາຕັດໃຫ້ມາເນາະ. ເອີ ເນາະ ບໍ່ກະໜ້າຕາດີເລີຍເນາະ. ຊື່ເຂົາໄດ້ບໍ່ຄືບໍ່ປົດ. ອໍ ນີ້ກະເປັນມີຄຳຢູ່ໄດ້ນີ້ເນາະ ປົດບໍ່ໄດ້. ເຂົາຈະເອີ້ນເປັນກະເປົາຊ້ຳນັ້ນໃນເກມຟຣີຟາຍເນາະ. ເອີ ແລ້ວໃນເກມຟຣີຟາຍ. ອັນນີ້ເດ້ ໜວດຫຼືມອຍກວ່າ? ເອີ ອັນນີ້ເຂົາເອີ້ນໜວດເນາະ. ເອີ ໃນເກມຟຣີຟາຍກະເຄີຍໄດ້ຢູ່ ແຕ່ວ່າ ຫຼິ້ນແລງເລີ່ມໝົດລົງໄປເນາະ. ຫຼິ້ນແລງ ຫຼິ້ນແລງ. ເອີ ດຽວນີ້ຂຶ້ນແນວລະເນາະ. ໂກໜຶ່ງ. ເອີ ໂກໜຶ່ງ ໂກປາຍ. ແພັກໜຶ່ງ ແພັກໜຶ່ງ. ເອີ ແຕ່ວ່າເນາະ ຂຶ້ນແດງໆ ເພິ່ນເນາະ. ວ່າກະຊິແມ່ນປະມານໃຊ້ເວລາເປັນປີພຸ້ນແຫຼະ. ເຮົາຮຽນນີ້ແບບໄປແລ້ວນີ້ໄປຫຼິ້ນປະມານຈັກໂມງ ຊິຫຼິ້ນເກມເນາະ? ບໍ່ ກະປະມານອາບນ້ຳກິນເຂົ້າແລ້ວກະຫຼິ້ນເຊົ້າ ແລ້ວກະ 7-8 ໂມງນີ້ແຫຼະ. ແລ້ວຈັກໂມງເນາະຊິນອນ? 10 ໂມງແລ້ວກະນອນ. ແລ້ວບໍ່ຮຽນໜັງສືເລີຍຫວາ? ບໍ່ຮຽນເລີຍ. ແລ້ວເຈົ້າມາຮຽນເລີຍໄປ? ເອີ ມາຮຽນນີ້ກະມາເລາະເບິ່ງຜູ້ສາວຊິ. ເອີ ຢ່າງເລີຍເນາະ ເຮົາເປັນຮຽນສອງແບບເນາະ ນອນຕອນດຶກນີ້ບໍ່ໄດ້ເອົາກະແຈໄປໄວ້ນຳມັນເນາະ. ໂອ້ ກະເອົາໄປບູຊາ ກະແຈໄປບູຊາ ເພື່ອຈະໃຫ້ເຮົານີ້ຈື່. ຈິນຕະນາການເພື່ອຄວາມສ້າງສັນ ແລະ ໄດ້ໂປດໃນການຊົມຈາລຸທິໃນການຮັບຊົມ. ຂໍຂອບໃຈເປັນຢ່າງສູງ.